ມືດພີ່ນ້ອງເນາະ. ຕອນນີ້ບ່າວຕູນກໍມາທີ່ບ້ານນ້ອງບອງຄືເກົ່າພີ່ນ້ອງເນາະ ບໍ່ໄດ້ໄປໃສ ຝົນຕົກ ບໍ່ຮູ້ເຊົາບໍ່ຮູ້ເມື່ອພີ່ນ້ອງເອີຍ ຝົນຕົກຕະຫຼອດສາມມື້ ສີ່ມື້ ສີ່ຄືນແຫຼະ ຝົນຕົກທາງລາວໃຕ້ ໄປໃສບໍ່ໄດ້ ຍາກ ກະທຸກຢ່າງຄືໂຈະເບິດເລີຍຊ່ວງນີ້ ວ່າຊິເຮັດຫ້ອງນ້ຳນ້ອງກະເດີຍນີ້ໂຈະໄປກ່ອນພີ່ນ້ອງເນາະ ນັບແຕ່ອີ່ຫຍັງອີ່ຫຍັງກະໂຈະຫຼາຍຢ່າງ ແຕ່ວ່າທີ່ໂຈະບໍ່ໄດ້ກະຄືນ້ອງບອງພີ່ນ້ອງເອີຍ ທີ່ບ່າວຕູນໂຈະບໍ່ໄດ້. ເອົາ ກ່ອນຊິໄປຫານ້ອງເພິ່ນກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ ກະແວະມາຫານ້ອງບອງ ພໍດີບ່າວຕູນໄປໃນເມືອງ ໄປທ່າແຕງເມື່ອກີ້ນີ້ ພໍດີບ່າວຕູນກໍເລີຍໂທຫານ້ອງບອງ ເພິ່ນວ່າຊິກິນຫຍັງ ເພິ່ນວ່າຊິກິນເຂົ້າປຸ້ນວ່າຊັ້ນ ຢາກກິນເຂົ້າປຸ້ນ ບ່າວຕູນກໍເລີຍຊື້ເຂົ້າປຸ້ນ ຊື້ເຂົ້າປຸ້ນແລ້ວເອົາໄປໃຫ້ນ້ອງເພິ່ນພີ່ນ້ອງເນາະ ແຕ່ບໍ່ຮູ້ວ່ານ້ອງເພິ່ນຢູ່ໃສ ຕອນນີ້ຢູ່ເຮືອນຄົວ ຫຼືຢູ່ເຮືອນໃຫຍ່ ຝົນຕົກ ແຕ່ວ່າຕອນນີ້ນີ້ແຄ່ນີ້ຝົນບໍ່ໄດ້ຕົກ ນີ້ຈັກໜ້ອຍຕົກອີກພີ່ນ້ອງເອີຍ ເນາະ. ບ່າວຕູນກໍຊື້ເຂົ້າປຸ້ນມາ ເຂົ້າປຸ້ນກັບ ນີ້ ເບິ່ງຊິແບ່ງກ່ອນ ຖົງໜຶ່ງຈົ່ງໃຫ້ນ້ອງກະເດີຍ ພີ່ນ້ອງເອີຍ ບາງເທື່ອຊິໄປຫານ້ອງກະເດີຍຈັກໜ້ອຍ ໄປຫາ ບາງເທື່ອໄປຫານ້ອງກະເດີຍເພິ່ນ ນ້ອງບອງນີ້ ເຂົ້າປຸ້ນກັບປາທູ ເພາະວ່ານ້ອງບອງວ່າພໍ່ແມ່ນີ້ກິນໄດ້ແຕ່ປາທູ ອັນອື່ນນີ້ກິນບໍ່ໄດ້ພີ່ນ້ອງເອີຍ ກໍຊິເອົາອັນນີ້ແຫຼະໄປພີ່ນ້ອງເນາະ ໄປພີ່ນ້ອງເອີຍ ໄປຫານ້ອງບອງເພິ່ນ ບ່າວຕູນວ່າຊິມາແຕ່ເວັນ ແຕ່ວ່າບໍ່ທັນ ຝົນຕົກເລີຍ ຕົກລິນ ຕົກເລື້ອຍໆ ບໍ່ມີມື້ຢຸດມື້ເຊົາພີ່ນ້ອງ ຝົນຕົກນີ້ກໍໄດ້ ນະ. ສະອາດສະອ້າງເຮືອນນ້ອງເພິ່ນ ເພິ່ນຮັກສາອະນາໄມດີ ບໍ່ຮູ້ວ່ານ້ອງບອງເພິ່ນຢູ່ເຮືອນຄົວ ຫຼືຢູ່ເຮືອນໃຫຍ່ ນ້ອງບອງ ນ້ອງບອງທີ່ຮັກ ເຮັດຫຍັງຢູ່ຫັ້ນ? ເອົ້າ ໃຫ້ຂຶ້ນບໍ່? ແປັບໜຶ່ງ ເອົາໄມ້ກ່ອນ ຈັບກ່ອນ ເຫັນບໍ່? ເອົ້າ ໄມ້ຢູ່ໃສລະ? ໄມ້ ຢຸດກ່ອນ ໄປເອົາໄມ້ ໄມ້ ລືມໄມ້ຢູ່ເທິງ ຕາຍແລ້ວ ຕາຍແລ້ວ ສຳບາຍດີ ສຳບາຍດີ ເອົາ ມາ ບາດນີ້ ສະບາຍດີເດີອ້າຍຕູນ ກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເອົາ ໃຈ ໃສ່ລອງວ່າ ໃສ່ລອງບອກວ່າ ຂອບໃຈເດີທີ່ຮັກ ເບິ່ງ ບອກເບິ່ງ ເອົາ ໂດຍ ເອົາລອງ ເອົາເບິ່ງ ໂດຍ ຂອບໃຈຫຼາຍໆເດີທີ່ຮັກ ໄປ ພໍດີເລີຍ ມານີ້ຈະໄດ້ຜິງໄຟພີ່ນ້ອງເອີຍ ມາ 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 ຜິງໄຟ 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 ຊິກິນເຂົ້າບໍ່? ໂດຍ ຊິກິນແລ້ວບໍ່? ຮະ? ຊິກິນແລ້ວບໍ່? ອ້າຍກິນແລ້ວ. ນ້ອງຊິກິນເຂົ້າບໍ່? ໂດຍ. ເອົາ ກິນເລີຍຊັ້ນ. ມາເອົາອັນນັ້ນກ່ອນ. ເອົາຫຍັງກໍ? ໄປ ໄປ. ບໍ່ໄດ້ປ່ຽນຊຸດຕິບໍ? ເຈົ້າ ບໍ່ ຮະ? ບໍ່. ແຕ່ມື້ຄືນນີ້? ໂດຍ. ຊຸດມື້ຄືນນີ້ເດ້ນີ້. ຜູ້ໃດຈື່ຄລິບມື້ຄືນນີ້ພີ່ນ້ອງເອີຍ ນີ້ລະຊຸດນີ້ລະນ້ອງບອງໃສ່ມື້ຄືນນີ້. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຄື ຝົນຕົກ. ຄືບ່ອນໄປເກັບກາເຟແດ່. ກາເຟຢູ່ໃສ? ກາເຟນຳແມ່ອ້າຍເດ້. ຮະ? ຝົນຕົກ. ຕາຍແລ້ວ ແມ່ອ້າຍລະຖ້າຢູ່ຫັ້ນ ແມ່ອ້າຍຖາມວ່າ ໃສບໍ່ເຫັນ ແມ່ອ້າຍກໍເວົ້າແບບເຂີນໆແຫຼະ ໃສບໍ່ເຫັນລາວມາ. ມັນຫາກ່ອນ. ອ້າຍລະຖາມວ່າ ລາວແມ່ນໃຜ ອັນລາວຫັ້ນຜູ້ໃດ? ພວກນ້ອງກໍຍັງມີເຂົ້າກິນຢູ່ບໍ່? ເຂົ້າສານ. ໂດຍ. ແມ່ນບໍ່ ເຂົ້າສານ? ໂດຍ. ເຂົ້າສານທີ່ມື້ຂຶ້ນເຮືອນຫັ້ນ ຊາວບ້ານມາຊ່ອຍ. ເຂົ້າສານມື້ຂຶ້ນເຮືອນຫັ້ນ. ໂດຍ. ກໍຍັງມີຢູ່ຊັ້ນ. ຄັນບໍ່ມີ ອ້າຍຊິວ່າຊິໄປຮັບຈ້າງນຳຫວຽດ. ອ້າຍຊິໄປເຮັດວຽກນຳບໍລິສັດນຳຫວຽດ ໄປຮັບຈ້າງເສຍຫຍ້າ ຊື້ເຂົ້າໃຫ້ເຈົ້າ. ອ້າຍບໍ່? ອ້າຍນີ້ແຫຼະ. ເອີຍ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ທີ່ຜູ້ໃດເປັນແຟນຄລັບນ້ອງບອງ ເປັນ FC ນ້ອງບອງ ເຊິ່ງບ່າວຕູນກໍບໍ່ໄດ້ມາ ເອີ້ນວ່າບໍ່ໄດ້ມາອັບເດດນ້ອງເພິ່ນ ບໍ່ໄດ້ມາຖ່າຍນະ ບໍ່ໄດ້ມາຖ່າຍແຕ່ເຊົ້າ. ຝົນຕົກອີ່ຫຼີພີ່ນ້ອງເອີຍ ຄັນມາຖ່າຍກໍບໍ່ມີສາລະອີ່ຫຍັງເລີຍ ບໍ່ໄດ້ຍິນຫຍັງເລີຍ ມັນຝົນຕົກແຮງ. ໄດ້ຍິນແຕ່ສຽງຝົນ. ພໍດີນີ້ ພໍດີຝົນເຊົາຕົກ ພໍດີບ່າວຕູນອອກເມືອຕະຫຼາດເລີຍ ມີວຽກ ແຕ່ວ່າໄປບໍ່ທັນຊ້ຳ. ອອກໄປຊື້ຫຍັງ? ວ່າຊິໄປຊື້ອັນນັ້ນ ແຕ່ວ່າຮ້ານປິດກ່ອນ ຮ້ານປິດ ກໍເລີຍແວ່ໄປກິນເຂົ້າປຽກຢູ່ຫັ້ນ. ຄັນຮ້ານບໍ່ປິດກໍໃຄແດ່ ຮ້ານປິດຊ້ຳ. ໂອ້ຍ ພີ່ນ້ອງເອີຍ. ຖ່າຍກູກະຊິດກູຕັກ. ຄືວ່າມັກກິນເຂົ້າປຸ້ນ? ມັກແຫຼະ. ເຮັດເອງກໍເປັນຢູ່ບໍ່? ເຂົ້າປຸ້ນບໍ່? ແມ່ນ. ບໍ່. ນ້ອງເຮັດເອງບໍ່ເປັນ? ໂດຍ. ເບິ່ງໄດ້ ມັນຍັງມີປີກຢູ່ຫັ້ນເດ້. ແຕ່ອ້າຍບອກແລ້ວວ່າ ອ້າຍຖາມແລ້ວມີປີກບໍ່ ເພິ່ນວ່າບໍ່ມີ ບໍ່ມີ ບໍ່ມີ. ໃສ່ເບິດເລີຍ. ນີ້ບໍ່? ເອີ ໝູ່ກໍໃສ່ເບິດເລີຍຫັ້ນແຫຼະ ໝູ່ໃສ່. ບໍ່ມັກກິນ. ບໍ່ມັກກິນ. ໂອເຄ ພີ່ນ້ອງ. ແຈ້ງບໍ່? ຢູ່ຫັ້ນແຈ້ງບໍ່? ເອົ້າ. ໂອ້ ຄອມເມັນທີ່ດູໆມາ ອາຕູນບໍ່ຄ່ອຍນິ່ງ ເວົ້າ ປິດກ່ອນ. ພີ່ນ້ອງເອີຍ. ວ່າຊິຖາມນ້ອງບອງ ອັນ ສົມມຸດເຮັດເຮືອນນີ້ ນ້ອງບອງມັກເຮືອນແບບໃດ ສົມມຸດຫັ້ນນະ? ສາກົນບໍ່? ເອົາ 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 ກິນເຊີນແຊບ ອ້າຍກິນແລ້ວເດ້. ເມື່ອກີ້ນີ້ອ້າຍຖາມວ່າ ສົມມຸດວ່າເຮັດເຮືອນນີ້ ນ້ອງມັກເຮືອນແບບໃດ? ເຮືອນຮ້ານກັບເຮືອນທີ່ຕັ້ງຂຶ້ນແບບນີ້ນະ ເອົາແບບໃດ? ເຮືອນຮ້ານນີ້ຄືຕັ້ງຮ້ານເລີຍ ເປີດຮ້ານ. ຍັງບໍ່ຮູ້ ອັນນີ້ບໍ່ໄດ້ລົມຫຼັງໄມເດ້ພີ່ນ້ອງເອີຍ ຊິແບບ ຊິຖາມນ້ອງບອງແບບຖາມແບບເຈາະຈົງເລີຍ ແລ້ວນ້ອງເພິ່ນຊິຕອບວ່າຈັ່ງໃດ? ສົມມຸດວ່າອະນາຄົດຫັ້ນນະ ສ ສົມມຸດວ່າອະນາຄົດໄດ້ເຮັດເຮືອນ. ເມື່ອກີ້ນີ້ບ່າວຕຽງທອງເພິ່ນໂທມາ ເພິ່ນວ່າ ນ້ອງຕູນ ນ້ອງຢູ່ໃສ? ຢູ່ເຮືອນນ້ອງບອງບໍ່? ເພິ່ນວ່າຊິໂທມາ. ຊິແມ່ນເພິ່ນຊິຖ່າຍຄລິບບໍ່? ເບິ່ງ ຊິລອງແຊັດຫາ. ໂອ້ ບ່າວໂກ້ ເອົາ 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 ກິນ ກິນ. ຢ້ານກິນບໍ່ໝົດເດ້. ຢ້ານກິນບໍ່ໝົດ. ໂດຍ. ມັນບໍ່ຢາກຄ່ອຍແຈ້ງປານໃດ ພີ່ນ້ອງເອີຍ. ຂຶ້ນມາຢູ່ເທິງເຮືອນ. ບໍ່ ຢູ່ນີ້ກໍໄດ້ ແຈ້ງຢູ່ ເຫັນແລ້ວ. ບໍ່ໄດ້ນັບເດ້ປາທູມື້ກີ້ນີ້ ອ້າຍຊື້ຈັກໂຕ? ຫ້າໂຕ. ຫ້າບໍ່? ໂດຍ. ໃຫ້ພໍ່ແມ່ ນ້ອງບອງວ່າໃຫ້ພໍ່ແມ່ ພີ່ນ້ອງເອີຍ ພໍ່ແມ່ເພິ່ນກິນ. ເອົ້າ ພີ່ນ້ອງເນາະ ກະມີແຕ່ວ່າເບິ່ງນ້ອງບອງເພິ່ນກິນເຂົ້າ ກິນເຂົ້າປຸ້ນ ຫຼືວ່າກິນຂະໜົມຈີນ ທາງໄທເພິ່ນເອີ້ນຂະໜົມຈີນ. ມາເດີ ກິນເຂົ້ານຳກັນເດີ. ອ້າຍນີ້ບໍ່ສູ້ມັກແຫຼະ ກິນເຂົ້າປຸ້ນນີ້ອີ່ຫຼີ. ຄືຍາມບຸນຍາມສິນນີ້ ເອື້ອຍມັກເຮັດ ອ້າຍນະບໍ່ສູ້ປານໃດ. ຄືໄປເຮືອນພີ່ນ້ອງ ເຮືອນໝູ່ຫຍັງ ເວລາເພິ່ນເອົາເຂົ້າປຸ້ນໃຫ້ກິນນີ້ ບໍ່ສູ້ກິນປານໃດເຂົ້າປຸ້ນນີ້. ແຕ່ກີ້ນີ້ ໂອ້ຍ ສະໄໝຮຽນແຕ່ກີ້ ຄັນຍາມ ຄືຍາມເຂົາເອີ້ນວ່າຈັດງານລ້ຽງຢູ່ໂຮງຮຽນ ງານລ້ຽງໂຮງຮຽນ ປີໃໝ່ບໍ່ຈັ່ງຊີ້ ຄູອາຈານເພິ່ນມັກຈັດ ກິນແຕ່ເຂົ້າປຸ້ນນີ້ແຫຼະ ຍາດກັນເລີຍ. ເອົາ ພີ່ນ້ອງເອີຍ ວ່າຊິຫາບ່ອນຕັ້ງກ້ອງກ່ອນພີ່ນ້ອງ. ຈັກໜ້ອຍວ່າເຫັນແຕ່ນ້ອງບອງ ບໍ່ເຫັນບ່າວຕູນ. ຫາບ່ອນຕັ້ງກ້ອງກ່ອນພີ່ນ້ອງເອີຍ. ໂອ້ ຂາຕັ້ງກ້ອງຢູ່ລຸ່ມ. ໃຊ້ໂທລະສັບເຈົ້າ ຢູ່ເຮືອນ. ເປີດໄຟເດ້. ຈັກເຫັນ ຈັກເຫັນຈັກບໍ່. ນອນເບິດມື້ເລີຍມື້ນີ້. ໂອ້ ວ່າແລ້ວນະ ນອນເບິດມື້ເລີຍກັນ. ບ່າວຕູນກໍນອນເບິດມື້ຄືກັນພີ່ນ້ອງເອີຍ. ຮອດ ຫຍັງ ນອນເບິດມື້ຄືກັນ ບໍ່ໄດ້ອອກໄປທາງໃດ. ຝົນຕົກພີ່ນ້ອງເອີຍ. ຝົນບໍ່ຕົກນີ້ໄຄແນ່. ອີຫຍັງ? ບໍ່ມີ. ນອນຈັກໂມງມື້ຄືນນີ້? ອ້າຍກັບນ້ອງ ນ້ອງກໍນອນນະ ອ້າຍກັບ ນອນຢູ່ນອກຊານ ໄປເອົາໝອນກັບຜ້າຫົ່ມນອນນອກຊານ. ຄືບໍ່ນອນຢູ່ໃນ? ເດິກໆ ເຂົານອນຢູ່ໃນ. ເປັນຫຍັງຕ້ອງນອນຢູ່ນອກ? ບໍ່ຮູ້. ຄິດວ່າຊິອອກນອນຫຼິ້ນໆ ແຕ່ກະເຜີຫຼັບ ຕື່ນມາຕອນເດິກ. ຊິນອນຫຼິ້ນ ແຕ່ວ່າໄປເຜີຫຼັບ. ໂດຍ. ຄືບໍ່ກິນອັນນີ້ນີ້ ຮາກຢາເດ້ນີ້ ຂີງ. ບໍ່ແມ່ນຢາ. ກໍຮາກຢາແຫຼະ ເຂົາເອີ້ນອັນນັ້ນ ຂີງເປັນຮາກຢາ. ເບິ່ງກິນຄືຊິແຊບແທ້ເນາະ. ກະແຊບ ມັກ ຄືແຊບ. ກາເຟກໍຫຼົ່ນເບິດ ວ່າໄງ. ກາເຟແມ່ນີ້ຫຼົ່ນເບິດ ແຮ່ງໜ້ອຍດຽວແຮ່ງຫຼົ່ນ. ປີນີ້ໄດ້ບໍ່ສ່ຳ 10 ລ້ານ? ກາເຟອ້າຍບໍ່? ບໍ່ນາ ກາເຟແມ່ ຂອງອ້າຍ. ມື້ນີ້ນີ້ເກັບຈັກຄົນ? ບໍ່ມີໃຜເກັບ ມື້ນີ້ຝົນຕົກໝົດມື້ ຊິເກັບ ໃສ່ວ່າແມ່ເກັບເດ້. ແມ່ບໍ່ໄດ້ເກັບ ທຳອິດວ່າແມ່ວ່າຊິເກັບ ແມ່ກໍຖາມຢູ່ວ່າ ນ້ອງບອງຊິມາບໍ່? ອ້າຍກໍວ່າບໍ່ຮູ້ເດ້ ຝົນຕົກນະ ບໍ່ສົ່ງມາດອກ. ແມ່ກໍບໍ່ໄດ້ເກັບຄືກັນ ຝົນຕົກ. ບ່າວຝົນໄດ້ແຊັດຫາບໍ່? ບ່າວຝົນ ບໍ່. ເພາະວ່າມື້ອື່ນນີ້ບຸນບ້ານເພິ່ນ ເພິ່ນແຊັດມາຫາອ້າຍວ່າ ມາຫຼິ້ນເຮືອນເດີ ວ່າບອກນ້ອງບອງນຳເດີ ບອກບ່າວນົງ ບ່າວໂກ້ ເພິ່ນວ່າ. ອ້າຍກໍວ່າ ເບິ່ງຕົວຈິງແລ້ວ ຄັນທັນກໍດຽວຊິໄດ້ແວ່ໄປກິນເຂົ້າ. ແຕ່ວ່າກະທາງດີ ທີ່ດີທີ່ສຸດ ອ້າຍວ່າກະຕ້ອງແຊັດຫາເອງເລີຍ ຊວນເອງເລີຍນະ ຊວນດ້ວຍຕົວເອງ ບໍ່ແມ່ນວ່າຜ່ານຄົນອື່ນ. ຕົວຢ່າງວ່າເພິ່ນຢາກຊວນເຈົ້າເນາະ ເພິ່ນກໍຕ້ອງແຊັດຫາເຈົ້າຫັ້ນນະ ມັນຈຶ່ງ ຄັນສົມມຸດອ້າຍເປັນຄົນບອກ ນ້ອງຕ້ອງແບບວ່າ ຊິໄປກໍບໍ່ກ້າໄປແດ່ເນາະ. ໄປບໍ່ ຄັນເພິ່ນຊວນໄປ? ຍັງບໍ່ຮູ້ນະ. ອ້າຍບາງເທື່ອບໍ່ໄດ້ໄປດອກ. ບຸນບ້ານບ່າວຝົນເພິ່ນ ຄັນຢູ່ດີມີແຮງ ຝົນກໍຊິເຊົາຕົກຢູ່. ເບິ່ງແດດ ບໍ່ມີແດດເລີຍມື້ນີ້. ປຽກເບິດ ເສື້ອກໍເປື້ອນ ຊິແກະໄວ້ຢູ່ນີ້ເດ້ ເສື້ອຊັກໄດ້. ໂດຍ. ໄດ້ບໍ່? ໄດ້. ໄດ້ເອີ້ນຢູ່ບໍ່ ພໍ່ແມ່ພີ່ນ້ອງມາກິນເຂົ້ານຳ? ເອີ້ນ. ເອີ້ນຕອນໃດ? ນ້ອງເອີ້ນແຕ່ອ້າຍ ມາເດີອ້າຍກິນເຂົ້າ. ເອີ້ນແລ້ວ. ສຽງດັງຟັງຊັດເດ້ ສຽງເຈົ້າກິນນີ້. ບໍ່ເຊື່ອເບິ່ງວ່າ ຈັກໜ້ອຍອ້າຍລົງຄລິບໃຫ້ເບິ່ງເລີຍ ຄັນບໍ່ເຊື່ອ. ນ້ອງກະເດີຍຢູ່ເຮືອນບໍ່? ຢູ່ ຝົນຕົກນີ້ຢູ່. ແລ້ວຊິແວ່ໄປຫານ້ອງເພິ່ນຈັກໜ້ອຍ. ດົນແລ້ວບໍ່ໄດ້ໄປຢາມເພິ່ນ ນັບແຕ່ຂຶ້ນເຮືອນບໍ່ໄດ້ຢາມ. ບາງເທື່ອໄດ້ແວ່ ບາງເທື່ອ ຄັນບໍ່ຄ່ຳກ່ອນກໍຊິໄດ້ແວ່ ຄັນຄ່ຳ ຄ່ຳກໍຊິອອກເມືອເລີຍ. ຫິວແຮງເນາະ ຫິວແຮງ. ໂດຍ ໝົດມື້ບໍ່ໄດ້ກິນເຂົ້າເລີຍ. ບໍ່. ໄປຢູ່ໃສບໍ່ໄດ້ກິນເຂົ້າ. ດີໄດ໋ ຊື້ມາຊັ້ນເດ້. ດີ ບໍ່ ດີ ດີ ອ້າຍໂທຫາ. ເປີດແລ້ວບັນຊີຮຽບຮ້ອຍເນາະ. ໂດຍ. ໂຫຼດແອັບຮຽບຮ້ອຍ. ໂດຍ. ເງິນເທົ່າໃດໃນແອັບ? 50 ພັນ. ໃຊ້ເທົ່າໃດ? 50. ປັດຈຸບັນນີ້ມັນໄດ້ 50 ພັນ. ໂດຍ. ສົ່ງຄືອ້າຍເດີ ມື້ແລງເດີ ຊິໃຫ້ 50 ພັນ. 50. ແມ່ນ. ຢ້ານຍັງໂອນບໍ່ໄດ້. ໄດ້ ເປັນຫຍັງຊິບໍ່ໄດ້? ຍັງບໍ່ທັນສຳເລັດນະ. ແນວໃດບໍ່ສຳເລັດ? ບັດ. ມັນບໍ່ກ່ຽວ ບັດນີ້ນຳຫຼັງກໍໄດ້ ແຕ່ບັນຊີສຳເລັດແລ້ວ ແອັບ BCA One ນ້ອງໂຫຼດແລ້ວແຫຼະ. ໂດຍ. ນັ້ນ ໄດ້ ສົ່ງມາ ຄືອ້າຍຊິໂອນໃຫ້ 10 20 ພັນ ພໍໄດ້ມີຄ້າງໄວ້ໃນບັດ. ວິທີໂອນ ຫຼືວ່າວິທີສົ່ງອັນຫຍັງ QR ບໍ່ເປັນເລີຍ. ບໍ່ເປັນ. ດຽວຊິສອນໃຫ້. ແຕ່ວ່າດີແຫຼະ ບໍ່ຕ້ອງເປັນ. ຄັນເປັນແລ້ວນ້ອງເຫັນເຄື່ອງອອນລາຍ ນ້ອງຢາກຊື້ໄດ້ອີ່ຫຼີ. ມີເງິນໃນບັນຊີແລ້ວບໍ່ເຫຼືອໂລດ ເຫັນເຄື່ອງອອນລາຍ. ອັນນີ້ໄດ້ໄວ້ໃຫ້ໃຜ? ອ້າຍ. ຮະ? ໃຫ້ບັນຊີບໍ່? ຖາມແລ້ວເພິ່ນວ່າບໍ່ກິນ. ເອົາ ພໍ່ແມ່ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ສຳລັບຄລິບນີ້ກໍເຫັນວ່າມາຫານ້ອງບອງເພິ່ນ ເພື່ອວ່າ FC ຄິດຮອດພີ່ນ້ອງເອີຍ. ສຳລັບບ່າວຕູນນີ້ ຄິດຮອດກະ ຖ້າມາອົດໄດ້ມັນກະໄດ້ຢູ່ພີ່ນ້ອງເນາະ ເພາະວ່າບ້ານໃກ້ໆນີ້. ແຕ່ວ່າ FC ນັ້ນແຫຼະທີ່ສຳຄັນ ເຮົາກໍຕ້ອງເທກແຄ FC ນຳ. FC ເພິ່ນຢາກເຫັນເດ້ ເພິ່ນຢາກເບິ່ງ ກໍໄດ້ພານ້ອງເພິ່ນມາ ພານ້ອງເນາະ ກໍໄດ້ພາມາຫານ້ອງເພິ່ນ. ແຕ່ວ່າທີ່ຈິງແລ້ວ ບ່າວຕູນຢາກຖາມເລື່ອງ ສົມມຸດວ່າອະນາຄົດເນາະ ຢາກເຮັດເຮືອນ ຢາກຖາມນ້ອງເພິ່ນວ່ານ້ອງຢາກໄດ້ແບບໃດ ນ້ອງຍັງຕອບບໍ່ໄດ້ວ່າຢາກໄດ້ແບບໃດ. ເຮັດແທ້ບໍ່? ແມ່ນ ມີເງິນກໍເກັບໄວ້ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ແລ້ວເຮືອນກ່ອນເດ້ ບັດແລ້ວເຮືອນກ່ອນຈຶ່ງເວົ້າເລື່ອງແຕ່ງງານ. ເວົ້າເລື່ອງເຮືອນກ່ອນ. ເອົາສ່ຳກະຕ໊ອບໜ້ອຍໜຶ່ງກໍໄດ້. ໃສ່ນ້ຳ ເອົາກະຕ໊ອບສ່ຳເຮືອນຄົວພວກເຈົ້ານີ້ ໂອເຄບໍ່? ກໍໂອເຄ. ບໍ່ໂອເຄກໍຕ້ອງໂອເຄແລ້ວເນາະ. ມັນບໍ່ມີເດ້ ເຮັດຈັ່ງໃດ? ສ່ຳເຮືອນຄົວພວກເຈົ້າ ເຮືອນພວກເຈົ້າກໍຍັງເກົ້າເສົາເດ້ ໄໝ? ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາ. ພີ່ນ້ອງ ແຕ່ວ່າເລື່ອງເຮືອນເລື່ອງຊານ ບ່າວຕູນກໍຍັງບໍ່ຮູ້ວ່າ ແມ່ນຢູ່ ຕອນນີ້ຄືວາງແຜນ ພີ່ນ້ອງ ວາງແຜນຈະເຮັດເຮືອນກ່ອນ. ຖ້າມີເງິນ ບ່າວຕູນກໍວ່າຊິຊື້ເທື່ອລະເລັກເທື່ອລະນ້ອຍ ຖ້າມີເງິນ. ແຕ່ຂະໜາດຍັງບໍ່ຮູ້ວ່າເທົ່າໃດ. ສຳລັບບ່າວຕູນ ບ່າວຕູນກໍມັກແບບ ຖາມວ່າໃຫຍ່ບໍ່ ກໍມັກຢູ່ແບບໃຫຍ່ ເພາະວ່າເຮົາຢາກເຮັດຮ້ານຫັ້ນນະ. ມີຮ້ານເລີຍ ຮ້ານຂາຍເຄື່ອງຍ່ອຍບໍ່ ຮ້ານຂາຍເຄື່ອງຂອງສຸກ ອາຫານສຸກ. ເຮັດເປັນບໍ່? ຮະ? ບໍ່. ຕົວຢ່າງວ່າທອດປາ ປາທູ. ກໍບໍ່. ໂອ້ຍ ຊິຍາກອີ່ຫຍັງ? ບໍ່ເຄີຍກິນເດ້. ຖ້າວ່າຮຽນແລ້ວກໍເຮັດເປັນ. ທອດປາທູ ຊື້ເອົາແປ້ງ ຄົນໆໆແປ້ງ ແລ້ວກໍຈຸ່ມປາທູໃສ່ ແລ້ວກໍຕັກປາທູແຕ່ຫັ້ນ ແລ້ວກໍໄປທອດໃສ່ໝໍ້. ໂດຍ. ແຕ່ວ່າເກືອແປ້ງນົວມັນກໍໃສ່ໄວ້ຮຽບຮ້ອຍແລ້ວ ໃຫ້ມັນນົວເດ້. ເວົ້າໄປກ່ອນພີ່ນ້ອງເອີຍ ກະເວົ້າອະນາຄົດໄປກ່ອນ ຍັງບໍ່ທັນມີ. ພໍດີບ່າວຕູນກະ ເອົາອີກໄໝນີ້? ອີ່ມແລ້ວ. ອ້າຍກໍອີ່ມແລ້ວ ກິນຖ້ວຍໜຶ່ງ ກິນເຂົ້າປຽກ. ເອົາເບິ່ງ ເອົາເບິ່ງ. ຫືມ? ບໍ່ ແບບກິນຄືເມື່ອກີ້ນີ້. ເອົາ ເອົາເບິ່ງ. ເອົາ ສຽງດັງຟັງຊັດ. ມັນຄືຊິແຊບແທ້ເນາະ. ແຊບ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກະບໍ່ມີຫຍັງຫຼາຍ ພີ່ນ້ອງ ກະມາແຕ່ມາຢ້ຽມມາຢາມ ແລະ ມາແຕ່ຖາມຂ່າວນ້ອງເພິ່ນ ເພາະວ່າຝົນຕົກນີ້ ນ້ອງເພິ່ນເຮັດຫຍັງ ຄືບໍ່ໄດ້ເຮັດຫຍັງ ນອນ ພີ່ນ້ອງເອີຍ. ບໍ່ແມ່ນແຕ່ນ້ອງດອກ ຢູ່ບ້ານບ່າວຕູນກໍເບິດບ້ານ ພາກັນຢູ່ເຮືອນຢູ່ຊານ ບໍ່ໄດ້ໄປໃສ ເພາະວ່າພາຍຸເຂົ້າ. ທາງພໍ່ບ້ານກໍປະກາດໃນໂທລະໂຄ່ງວ່າບໍ່ໃຫ້ໄປໃສນະ ຢ້ານວ່າພາຍຸມັນເຂົ້າໃນລະຫວ່າງການ ໃນລະຫວ່າງການເດີນທາງ. ແມ່ນ ການເດີນທາງ ການເຮັດວຽກເຮັດງານ ຢູ່ໃນປ່າຢູ່ໃນດົງ ພີ່ນ້ອງເອີຍ. ເພິ່ນກໍຢ້ານແບບນັ້ນ ທາງພໍ່ບ້ານເພິ່ນກໍເລີຍປະກາດເບິດບ້ານບໍ່ໃຫ້ໄປໃສ. ແຕ່ມັນກໍມີບາງຄົນທີ່ແບບວ່າດື້ ບໍ່ແມ່ນດື້ແນວອື່ນດອກ ກໍຄືເສຍດາຍກາເຟ ພີ່ນ້ອງ ເສຍດາຍກາເຟ ຄືແບບຢ້ານມັນຫຼົ່ນ ແລ້ວຢ້ານມັນແຕກ ກະບໍ່ໄດ້ຢູ່ ໄປ ພີ່ນ້ອງ ໄປເລີຍ ໄປເກັບກາເຟ. ແຕ່ກະບາງຄົນຄືບ່າວຕູນນີ້ ບໍ່ຕ້ອງ ພໍ່ບ້ານບໍ່ຕ້ອງປະກາດກໍໄດ້ ຢູ່ເຮືອນຕະຫຼອດເນາະ. ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ ວ່າບ່າວຕູນ ແລ້ວກັບນ້ອງບອງນີ້ ພວກເຮົາຈະເຮັດຫຍັງແດ່ໃນຄລິບຕໍ່ໄປ. ແລ້ວກະບ່າວຕູນກະ ຖ້າທັນກໍຈະໄດ້ມາອັບເດດນ້ອງເພິ່ນເລື້ອຍໆ ຖ້າບໍ່ທັນກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເວົ້າເລື່ອງຊ່ອງ ເປີດຊ່ອງໃໝ່ນະ ບ່າວຕູນຍັງບໍ່ສາມາດເປີດໄດ້ ເຂົ້າໄປເບິ່ງໃນຢູທູບກໍແລ້ວແຫຼະ ຍັງບໍ່ໄດ້. ຍັງແຕ່ລໍຖ້າບ່າວນົງເພິ່ນມາ ຊິຖາມບ່າວນົງ ຫຼື ບ່າວໂກ້ ມື້ອື່ນຄັນຝົນບໍ່ຕົກກະ ຖ້າສອງຄົນນັ້ນມາກໍຊິໄດ້ຖາມກັນເນາະ ຊິໄດ້ຖາມທັງສອງຄົນວ່າເປີດແບບໃດ ເພາະວ່າຂອງບ່າວຕູນນີ້ກະ ຄົນເປີດໃຫ້ແຕ່ກີ້ກະບ່າວເຈັບ ບ່າວເຈັບເປີດໃຫ້ ເພາະວ່າຊ່ອງຫຼັກບ່າວຕູນແຕ່ກີ້ມີຊ່ອງໜຶ່ງ ແຕ່ວ່າມັນບໍ່ດັນ ບໍ່ຜ່ານຊ່ອງ ມັນບໍ່ຜ່ານ ພໍດີບ່າວຕຽງກໍເລີຍແນະນຳວ່າ ນ້ອງເອີຍ ວ່າ ເພິ່ນວ່າ ຄັນຊ່ອງນີ້ບໍ່ດັນກໍນ້ອງເປີດຊ່ອງໃໝ່. ບ່າວຕູນກໍເລີຍເປີດຊ່ອງໃໝ່ ກໍຢູ່ກັບບ່າວເຈັບຫັ້ນລະສອງຄົນ ບັດນີ້ພາກັນເປີດ ສະໝັກຊ່ອງໃໝ່ເລີຍ. ບັດນີ້ສະໝັກຊ່ອງໃໝ່ ປະມານທິດໜຶ່ງຜ່ານເລີຍ ຊ່ອງຫັ້ນ ທິດໜຶ່ງຜ່ານ ຜ່ານຜູ້ຕິດຕາມ ຜ່ານຊົ່ວໂມງເລີຍ. ກະຕ້ອງຂໍຂອບອົກຂອບໃຈທາງ FC ທີ່ສະໜັບສະໜູນກັນມາຕະຫຼອດຫັ້ນແຫຼະ. ຖ້າບໍ່ມີ FC ໃນມື້ນັ້ນ ກະບໍ່ມີບ່າວຕູນໃນມື້ນີ້. ໂອເຄ ພີ່ນ້ອງເອີຍເນາະ ກໍບໍ່ເວລາຢາຍຫ່າງ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ. ຫຼືວ່ານ້ອງບອງມີຫຍັງຢາກເວົ້າບໍ່? ບໍ່ມີ ບໍ່ມີເລີຍ. ໂດຍ ແຕ່ໄປນຳກັນເຮືອນນ້ອງ ກະເດີຍ ກະເດີຍ ຄັນບໍ່ຄ່ຳ ຄັນນ້ອງກະເດີຍເພິ່ນຢູ່ເຮືອນ ກໍຊິໄປນຳກັນ ໂດຍ ພີ່ນ້ອງ. ໂອເຄ.